ບ້ານວັດ ບ້ານວັດພີ່ນ້ອງ ສະບຽງອາຫານພຽບ ມີຄົບ. ອັນນີ້ໝູປ່າ ໄປໂຮນຳເຂົາ ແລ້ວເຂົາປັ້ນພູດໃຫ້ ແລ້ວຍ່າງໄວ້ ບໍ່ມີຕູ້ເຢັນໃສ່. ອັນນີ້ໜູຫວາຍ ຫາກໍໄປເອົາມາເມື່ອກີ້ ມັນມາ ພະນັກງານຫຼົ່ນ ແລ້ວກະເຮັດຊີ້ນແຫ້ງໝູປ່າກໍແມ່ນເພິ່ນນີ້ແຫຼະ. ໄປ ໄປຍິງເອົາ ໄປສະບຽງອາຫານ ໄປເຈາະບໍ່ໄດ້ວ່າໄດ້ປານໃດ ໄປໂຮນຳເຂົາ ໄປໂຮນຳເຂົາ ຊິວ່າໄປຈອບໄປເຈັບ. ໂອ້ຍ ໄປໂຮນຳໄທບ້ານເຂົາ ເຂົາປັ້ນພູດໃຫ້ອັນນີ້ ປ່າ ສະບຽງອາຫານພຽບເລີຍ. ປໍ ບໍ່ອຶດຫິວລະ ທີມງານທີ່ເຮົານະ ຢູ່ຈັກເດືອນໜຶ່ງສອງເດືອນກໍໄດ້ລະ ສະບາຍນີ້. ອັນນີ້ກໍເປັນມື້ສຸດທ້າຍຂອງວຽກງານທີ່ເຮົາ ສຸດຍອດ. ບັນຍາກາດແຄມນ້ຳເລີຍ ນີ້ ນີ້ ອຶດບິສັງ ທາງນັ້ນກະເຮັດບິສັງ ອັນນັ້ນກະຍອດວຸ້ນຍອດຫວາຍ ນີ້ ຍອດວຸ້ນຍອດຫວາຍ ຍອດວຸ້ນໄດ້ເນາະນີ້. ຍອດວຸ້ນ ຍອດວຸ້ນກັບສານນີ້ກຳລັງປອກກຽມຊິອອມໃສ່ຊີ້ນໝູປ່າ. ສຸດຍອດພີ່ນ້ອງ. ອັນນີ້ກໍແຄມນ້ຳອີກ. ທ່ານ ຢ່າຢອກກັນ ຢ່າຢອກກັນ ຢ່າຕົກນະ. ຕົວນີ້ ເປົ້າ ພຸ້ນເອົາເຕັນເພິ່ນນີ້ ຫຸ້ມສາມຊັ້ນເລີຍວ່າເຕັນເພິ່ນນີ້ ເພາະວ່າເພິ່ນເປັນບົດຮຽນເດ້ ເພາະວ່າມື້ນັ້ນຝົນຕົກ ເພິ່ນເລີຍວ່າກັນໄວ້ມື້ນີ້. ພິລຶກນະ ພິລຶກອີ່ຫຼີ ທຳມະດາ ມັນສະໝອງບໍ່ທຳມະດາ ສະລິດກໍຢູ່ພຸ້ນ ມັນສະໝອງບໍ່ທຳມະດາ ພິລຶກ ສຸດຍອດ ສຸດຍອດ ບໍ່ໄດ້ໃກ້ເລີຍພຸ້ນນັ້ນນະ ໃກ້ເລີຍ.